ດີ ສະບາຍດີສາວ ສາວອີແຕງໝໍລຳສຸດຍອດ ສີພັນດອນສຸດຍອດ ຂອງແຂວງຈຳປາສັກ ເຂົ້າມາຮ່ວມມື້ນີ້. ສະໝັກກັນດີ ການແຂ່ງຂັນກິລາບານເຕະຊິງຂັນເຈົ້າແຂວງ ອັນນີ້ແມ່ນຄູ່ທຳອິດ ແມ່ນຄັ້ງທີສອງ. ຕອນນີ້ຄູ່ທີສອງອີກ ຫຼັງຈາກເບິດຄູ່ນີ້ເນາະ ເປັນຄູ່ຊິງຊະນະເລີດ ລຸ້ນໃຫຍ່ ອັນນີ້ແມ່ນລຸ້ນ 16 17 ປີ. ຕອນນີ້ທາງຜູ້ຮັກສາປະຕູຂອງສະໂມສອນເມືອງປາກຊ່ອງ ກະໄດ້ຮັບການປະຖົມພະຍາບານຍັງບໍ່ທັນເສັດສິ້ນເນາະ ເພາະວ່າຖືກອາການບາດເຈັບລົບກວນ ມັນຈະບໍ່ເໝືອນກັບນັກເຕະ ນັກເຕະຖ້າເຈັບອອກມາປົວຂ້າງສະໜາມໄດ້ ແຕ່ວ່າສຳລັບຜູ້ຮັກສາປະຕູນີ້ອະນຸຍາດຢູ່ໃນ